ຢູດີ ອໍໂຕ້ກລາສ ໄດ້ຈັດພິທີເປີດສາຂາໃໝ່ໜອງໜ້ຽວ, ສູນບໍລິການຕິດຕັ້ງແວ່ນລົດໃຫຍ່ ແລະ ຟີມກອງແສງ ສາຂາທີ 2 ນັບເປັນອີກບາດກ້າວສຳຄັນຂອງ ຢູດີຈີ ກຣຸບ ໃນການຂະຫຍາຍເຄືອຂ່າຍການບໍລິການສູ່ລະດັບພາກພື້ນອາຊຽນ. ພິທີຈັດຂຶ້ນໃນວັນທີ 15 ມັງກອນ 2026 ໂດຍການເປັນປະທານຂອງທ່ານນາງ ສະມົນ ສະຄັດທາດາກຸນ ປະທານຄະນະກຳມະການບໍລິຫານ ຢູດີຈີ ກຣຸບ, ມີບັນດາແຂກຖືກເຊີນຈາກພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະທານກຳມະການບໍລິຫານ ຢູດີຈີ ກຣຸບ ໄດ້ລາຍງານວ່າ 28 ກວ່າປີແຫ່ງປະສົບການສູ່ການເຕີບໂຕໃນລະດັບພາກພື້ນ ໄດ້ເລີ່ມຕົ້ນຈາກສູນບໍລິການໃນແຂວງອຸດອນທານີ ດ້ວຍຄວາມຕັ້ງໃຈທີ່ຈະໃຫ້ບໍລິການດ້ານແວ່ນລົດຍົນ ແລະ ຟີມແຜ່ນກອງແສງດ້ວຍຄວາມຊື່ສັດ, ມີມາດຕະຖານ ແລະ ໃສ່ໃຈລູກຄ້າຢ່າງແທ້ຈິງ. ຜ່ານມາ, ພວກເຮົາບໍ່ເຄີຍຢຸດພັດທະນາຄຸນນະພາບການບໍລິການ ທັງດ້ານບຸກຄະລາກອນ, ເຕັກໂນໂລຊີ ແລະ ລະບົບການເຮັດວຽກ. ໃນປັດຈຸບັນ, ຢູດີຈີ ກຣຸບ ໄດ້ຮັບການຮັບຮອງມາດຕະຖານ ISO 9001:2015 ແລະ ໄດ້ຮັບມາດຕະຖານອຸດສາຫະກຳດ້ານການບໍລິການ ຫຼື ມອສເອສ ເປັນບໍລິສັດທຳອິດໃນປະເທດໄທທີ່ຄວບຄຸມວຽກການຕິດຕັ້ງແວ່ນລົດຍົນ ແລະ ຟີມແຜ່ນກອງແສງ ຈາກນະຄອນຫຼວງວຽງຈັນສາຂາທີ 1 ສູ່ສາຂາທີ 2 ເພື່ອຕ້ອນຮັບຄວາມຕ້ອງການຂອງຕະຫຼາດ. ຢູດີ ອໍໂຕ້ກລາສ ໄດ້ເລີ່ມເປີດໃຫ້ບໍລິການໃນນະຄອນຫຼວງວຽງຈັນສາຂາທີ 1 ມາກ່ອນໜ້ານີ້ ເພື່ອສຶກສາຄວາມເຂົ້າໃຈ ແລະ ຄວາມຕ້ອງການຂອງລູກຄ້າໃນສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງໃກ້ຊິດ. ຈາກການຕອບຮັບທີ່ດີຂອງລູກຄ້າ, ລວມທັງຄວາມໄວ້ວາງໃຈຈາກໜ່ວຍງານ ແລະ ພັນທະມິດໃນພື້ນທີ່, ຈຶ່ງນຳມາສູ່ການເປີດສາຂາທີ 2 ຢ່າງເປັນທາງການ. ສູນບໍລິການແຫ່ງໃໝ່ນີ້ໄດ້ຖືກອອກແບບ ແລະ ພັດທະນາພາຍໃຕ້ມາດຕະຖານດຽວກັນກັບປະເທດໄທ, ທັງຫ້ອງຕິດຕັ້ງຟີມທີ່ຄວບຄຸມຄວາມສະອາດ ແລະ ອຸນຫະພູມ, ອຸປະກອນການຕິດຕັ້ງທີ່ທັນສະໄໝ ແລະ ທີມຊ່າງຜູ້ຊຳນານການທີ່ໄດ້ຜ່ານການຝຶກອົບຮົມຈາກສູນພັດທະນາສີມືແຮງງານຂອງບໍລິສັດ, ເພື່ອສ້າງຄວາມໝັ້ນໃຈໃນຄຸນນະພາບ, ຄວາມປອດໄພ ແລະ ຄວາມຄຸ້ມຄ່າໃຫ້ແກ່ຜູ້ໃຊ້ລົດ, ຄວບຄູ່ກັບຄວາມຮັບຜິດຊອບຕໍ່ສັງຄົມ. ນອກຈາກການດຳເນີນທຸລະກິດແລ້ວ, ຢູດີຈີ ກຣຸບ ຍັງໄດ້ໃຫ້ຄວາມສຳຄັນກັບການເຕີບໂຕຢ່າງຍືນຍົງ, ໂດຍຍຶດຖືແນວຄິດກຳໄລ, ຄວາມພໍໃຈ ແລະ ຄວາມຍືນຍົງ ທີ່ຄຳນຶງເຖິງລູກຄ້າ, ຄູ່ຄ້າ, ພະນັກງານ, ຊຸມຊົນ ແລະ ສັງຄົມ, ຄວບຄູ່ໄປກັບຄວາມຮັບຜິດຊອບຕໍ່ສິ່ງແວດລ້ອມ. ນອກນີ້, ພາຍໃນງານໄດ້ມີການຈັດກິດຈະກຳ CSR ໂດຍຜູ້ບໍລິຫານ ຢູດີ ອໍໂຕ້ກລາສ ໄດ້ມອບບໍລິການປ່ຽນຟີມແຜ່ນກອງແສງລົດຍົນໃຫ້ແກ່ສອງໜ່ວຍງານໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ແກ່ ໜ່ວຍກູ້ໄພນະຄອນຫຼວງວຽງຈັນ 1624, ພະແນກຄວບຄຸມ ແລະ ດູແລຍານພາຫະນະໂຮງໝໍສູນກາງ 103 ກອງທັບ ເພື່ອສະທ້ອນເຈດຕະນາໃນການເຕີບໂຕ ຄວບຄູ່ກັບການດູແລສັງຄົມຢ່າງຍືນຍົງ, ມຸ່ງສູ່ການເປັນຜູ້ນຳດ້ານການບໍລິການລົດຍົນໃນອາຊຽນ. ການເປີດສູນບໍລິການສາຂາທີ 2 ນັບເປັນອີກກ້າວສຳຄັນຂອງ ຢູດີຈີ ກຣຸບ ໃນການຂະຫຍາຍເຄືອຂ່າຍການບໍລິການສູ່ລະດັບພາກພື້ນອາຊຽນ ແລະ ຄວາມມຸ່ງໝັ້ນໃນການນຳມາດຕະການບໍລິການຈາກປະເທດໄທມາສູ່ຕະຫຼາດຕ່າງປະເທດຢ່າງເປັນຮູບປະທຳ, ພ້ອມເປີດຕົວນະວັດຕະກຳຟີມຕິດລົດຍົນພາຍໃຕ້ແນວຄິດ Beauty Safety ທີ່ ຢູດີຈີ ກຣຸບ ຕັ້ງໃຈຄັດສັນ ແລະ ພັດທະນາເພື່ອຊ່ວຍໃຫ້ລົດຂອງລູກຄ້າສວຍງາມຂຶ້ນ, ປອດໄພຂຶ້ນ ແລະ ຕອບໂຈດການໃຊ້ງານໃນຊີວິດປະຈຳວັນໄດ້ດີຍິ່ງຂຶ້ນ.